ບໍ່ຕ້ອງໄຫ້ຕິລະ ໂອ້ຍ ດີໃຈຈົນໄຫ້. ເອົ້າ ເມຍບໍ່ມີໂທລະສັບ ຂ້ອຍບໍ່ມີໂທລະສັບ ໂທລະສັບຕາຍ ບໍ່ໄດ້ລະໂທເຂົ້າມາ. ດຽວເຈົ້າເອົາເບີອັນນີ້ ພວກອູຕິມໄວ້ເດີ ເອົາເຟສອູຕິມໄວ້ ເຈົ້າຈື່ບໍ່ອູຕິມ ນີ້ປ້າຕິມ. ໂອ້ຍ ອູຊິງ. ສະບາຍດີ FC ທຸກຄົນເນາະ. ສຳລັບມື້ວານນີ້ ບ່າວນ້ອຍກໍໄດ້ຮັບແຈ້ງຈາກ FC ທີ່ໂທເຂົ້າມາຂໍຄວາມຊ່ວຍເຫຼືອ. ລາວຜູ້ນີ້ກໍແມ່ນຄົນລາວທີ່ອົບພະຍົບໄປຢູ່ປະເທດໄທຕັ້ງແຕ່ປີ 1991 ຈົນມາຮອດປັດຈຸບັນ ລາວກໍບໍ່ເຄີຍຕິດຕໍ່ຫາຍາດພີ່ນ້ອງ ຫຼືວ່າພໍ່ແມ່ລາວເລີຍເນາະ. ແຕ່ປັດຈຸບັນລາວກໍບໍ່ຮູ້ວ່າພໍ່ແມ່ ຫຼື ອ້າຍເອື້ອຍນ້ອງລາວຍັງມີໃຜແດ່ທີ່ມີຊີວິດຢູ່ເນາະ. ສຳລັບມື້ນີ້ ບ່າວນ້ອຍກໍຊິເປັນຄົນອາສາໄປຕາມຫາຍາດພີ່ນ້ອງລາວເນາະ. ສຳລັບການເດີນທາງຂອງບ່າວນ້ອຍກໍຊິພຸ້ນລະ ເດີນທາງໄປທາງເມືອງເກົ່າ ຂ້າມນ້ຳເຊໂດນໄປເນາະ. ສຳລັບເສັ້ນທາງຊ່ວງນີ້ກໍຍາກໆແດ່ຈັກໜ່ອຍພີ່ນ້ອງເອີຍ, ແຕ່ວ່າບ່າວນ້ອຍກໍຊິພະຍາຍາມຕາມຫາ ຊິພໍ້ຫຼືບໍ່ພໍ້ກໍມາຕິດຕາມນຳກັນພີ່ນ້ອງເອີຍ. ສຳລັບເສັ້ນທາງທີ່ບ່າວນ້ອຍຈະໄປນີ້ ກໍຈະຜ່ານບ້ານທ່າຫຼວງ ແລະ ຈະໄປຂ້າມຢູ່ສົ້ນບ້ານທ່າຫຼວງ ເປັນທ່າເຮືອເກົ່າ ທ່າເຮືອໃນອະດີດ, ແຕ່ປັດຈຸບັນເພິ່ນກໍຍັງໃຊ້ເປັນທ່າເຮືອນ້ອຍ ສຳລັບຄົນໃນໝູ່ບ້ານຂ້າມໄປບ້ານໂອກາດນ້ອຍ ໂອກາດໃຫຍ່ພີ່ນ້ອງເອີຍ. ທາງຂ້າງເບື້ອງຂວາມືເຮົານີ້ກໍຈະເປັນສຸກສາລາ, ເລີຍສຸກສາລາກໍຈະແມ່ນໂຮງຮຽນປະຖົມຂອງບ້ານທ່າຫຼວງ. ນຳແຄມທາງກໍຈະເຫັນເດັກເລັກເດັກນ້ອຍ ຜູ້ໃຫຍ່ຍ່າງໄປມາພີ່ນ້ອງເອີຍ. ຊ່ວງນີ້ກໍບັນຍາກາດເຫງົາໆ ຝົນກໍບໍ່ຕົກພີ່ນ້ອງເອີຍ. ເຮົາກໍຊິພຸ້ນລະ ມຸ່ງໜ້າໄປທາງທິດໃຕ້ພຸ້ນລະ. ຖືວ່າເຂດນີ້ນີ້ ປົກກະຕິນີ້ນ້ຳຖ້ວມເດ້ພີ່ນ້ອງເອີຍ, ຖ້າເປັນນ້ຳຖ້ວມໃຫຍ່ນີ້. ແຕ່ປີນີ້ນ້ຳກໍແຍ່ເຂົ້າມາບາງຈຸດ, ຈັ່ງວ່າບໍ່ເຫັນຮ່ອງຮອຍຂອງນ້ຳເຂົ້າມາ. ປີນີ້ກໍຖືວ່າປອດໄພຢູ່ສຳລັບບ້ານທ່າຫຼວງ. ປົກກະຕິແລ້ວນີ້ ຜູ້ຄົນກໍຊິມາສ້າງບ້ານຢູ່ແຄມແມ່ນ້ຳ, ແຄມແມ່ນ້ຳເຊໂດນນີ້ຫຼາຍພີ່ນ້ອງ. ເປັນໝູ່ບ້ານທີ່ຖີ່ກັນ, ຄົນກໍຫຼາຍ. ແຕ່ປັດຈຸບັນນີ້ບ້ານກໍຈະເປັນບ້ານຫ່າງໆອອກໄປ ເພາະວ່າຄົນຫຍັບອອກໄປຢູ່ໃກ້ກັບເສັ້ນທາງເລກທີ 13 ເພາະວ່າຕາຝັ່ງເຊມັນກໍເລີ່ມຊຸດເລີ່ມເຈື່ອນລົງໄປພີ່ນ້ອງເອີຍ. ເອົ້າ ເຮົາຮອດທ່າເຮືອແລ້ວພີ່ນ້ອງເອີຍ, ເຮົາກໍຊິມຸ່ງໜ້າເຂົ້າໄປ ຂ້າມໄປພຸ້ນລະ ບ້ານໂອກາດພີ່ນ້ອງເອີຍ ເພື່ອໄປຕາມຫາຍາດພີ່ນ້ອງຂອງຜູ້ເພິ່ນໜີອອກຈາກບ້ານ. ໄປພີ່ນ້ອງ ຂ້າມເຮືອນ້ອຍບາດ. ເທົ່າໃດລາຄາເຮືອ? ຢູ່ໃສລະເຮືອນ? ເຮືອນ ຈະຢູ່ເຮືອນມັນຕ້ອງຍ່າງໄປໄກຢູ່. ກ່ອນອື່ນບ່າວນ້ອຍກໍຈະຂຶ້ນໄປຖາມຄົນໃນໝູ່ບ້ານກ່ອນເນາະ ເພາະວ່າມີເພື່ອນ ຫຼືວ່າສ່ຽວຢູ່ໃນບ້ານນີ້ ຖືວ່າຄົນຮູ້ຈັກກັບບ່າວນ້ອຍກໍຫຼາຍໃນບ້ານໂອກາດນ້ອຍໂອກາດໃຫຍ່. ແຕ່ວ່າບ່າວນ້ອຍກໍຊິໄປຫາສ່ຽວທີ່ເຄີຍຫຼິ້ນດົນຕີນຳກັນ, ລາວເປັນມືກອງວົງໝໍລຳເລື່ອງພີ່ນ້ອງເອີຍ. ນີ້ກໍສ່ຽວອຽງ ຮູ້ຈັກກັນມາດົນແລ້ວ ແຕ່ຄາວຫຼິ້ນດົນຕີນຳກັນ. ກໍຊິຫາສ່ຽວນີ້ແຫຼະພາໄປ. ເພິ່ນກຳລັງນອນຢູ່, ລາວເບັດແລ້ວເພິ່ນກໍນອນ, ເຮົາກໍປຸກເພິ່ນໄປ. ຈະໄດ້ເຮັດຈັ່ງໃດຢູ່? ຮະ? ເຮັດຈັ່ງໃດລະຢູ່? ວ່າຄືວ່ານອນ ນອນຈັ່ງໃດຄືວ່າບໍ່ໄດ້ໄປວ່າໃດ. ໂອ້ ລາວຄັນເບັດ. ໂອ້ຍ ນອນໃນອູ່ກາງມຸ້ງ ນອນໃນອູ່ຍັງກາງມຸ້ງ. ໂອ້ ເປັນຈັ່ງໃດ ເປັນຈັ່ງໃດ? ຖືວ່າຫຼັງຈາກທີ່ເຮົາຮູ້ຂໍ້ມູນ ເຮົາຖາມລາຍລະອຽດກັບຄົນໃນໝູ່ບ້ານແລ້ວ ເພິ່ນກໍພາເຮົາໄປພີ່ນ້ອງເອີຍ. ຖືວ່າເຮືອນເພິ່ນກໍເລີຍວັດຂຶ້ນມາເບື້ອງໃຕ້ຈັກໜ່ອຍ. ເຮົາກໍຊິຍ່າງໄປນຳຫາເນາະ. ຖືວ່າຊ່ວງນີ້ນີ້ ໃນໝູ່ບ້ານກໍຍັງງຽບໆ ພີ່ນ້ອງເອີຍ, ມີແຕ່ຄົນເຖົ້າກັບເດັກນ້ອຍເນາະຢູ່ບ້ານ. ສ່ວນໄວລຸ້ນ ຫຼືວ່າໄວໜຸ່ມສາວທີ່ບໍ່ໄດ້ເຂົ້າໂຮງຮ່ຳໂຮງຮຽນ ກໍຈະໄປຫາເງິນກຸງເທບກຸງໄທພີ່ນ້ອງ. ມັນກໍເປັນເລື່ອງທຳມະດາຂອງຍຸກປັດຈຸບັນພີ່ນ້ອງເອີຍ. ເອົາ ເຮົາກໍຊິໄປນຳຫາຕໍ່. ມາເຫັນແມ່ໃຫຍ່ລາວແກງໜໍ່ໄມ້ເນາະ. ສຳລັບຖາມໄປຖາມມາ ເຮືອນນີ້ກໍຮູ້ຈັກກັບບ່າວນ້ອຍ ຮັກແພງກັນດີພີ່ນ້ອງເອີຍ. ເປັນເຮືອນນ້ອງຊາຍກົດທີ່ເຄີຍເຮັດວຽກນຳກັນ. ກໍຈັ່ງວ່າມາຮອດຈອດເຖິງ ຈັກເພິ່ນຊິຢູ່ຫຼືບໍ່. ເຮົາມາຮອດ ເຮົາກໍຖາມປ້າໃນບ້ານ ເພິ່ນກໍບອກວ່າຄົນໃນເຮືອນອ້າຍເອື້ອຍນ້ອງພໍ່ແມ່ລາວໄດ້ເສຍໄປແລ້ວ. ຖືວ່າປັດຈຸບັນເຫຼືອແຕ່ຫຼານກັບເຫຼນລາວທີ່ຢູ່ໃນບ້ານເນາະ. ເຮືອນຫຼັງນີ້ກໍໜ້າຈະເປັນເຮືອນເຫຼນ ຫຼືວ່າເຮືອນຫຼານລາວ. ເອື້ອຍລາວກໍເພິ່ງເສຍໄປບໍ່ດົນນີ້ເອງພີ່ນ້ອງເອີຍ ເສຍດາຍເນາະ. ເອີ້ນລາວມາແດ່ ເອີ້ນລາວມາແລ້ວ ມີແຂກມາ. ແມ່ພໍ່ສິງ ແມ່ໜູ ນີ້ມີເອື້ອຍເພັງ ອ້າຍຈັນດີ ແລ້ວກໍຊື່ກີ້ ຕາຍເບິດແລ້ວ ຕາຍເບິດແລ້ວ ຕາຍເບິດແລ້ວ. ເອົ້າ ຖືວ່າໜ້າເສຍດາຍເນາະ ຄອບຄົວພໍ່ແມ່ອ້າຍເອື້ອຍນ້ອງເພິ່ນໄດ້ເສຍຊີວິດໝົດແລ້ວ. ລ່າສຸດແມ່ນເອື້ອຍເພິ່ນໄດ້ເສຍໄປກ່ອນໜ້າແລ້ວ. ຫວ່າງບໍ່ດົນມານີ້ ເຫຼືອພຽງແຕ່ຫຼານກັບເຫຼນເພິ່ນທີ່ຍັງມີຊີວິດຢູ່. ເດີ ເພິ່ນເປີດກ້ອງແດ່ເດີ. ເປີດກ້ອງແດ່ ເປີດກ້ອງແດ່ເຈົ້າຫັ້ນ. ເອົາ ນີ້ໆ ເອົາ ລົມນຳຫຼານສາວເດີ ຫຼານສາວເນາະ. ຫຼານລິນຫຼອນ ແລະລູກຂອງເຖົ້າແອ ບອກລາວ. ສະບາຍດີ. ແມ່ນບໍ່ລະ ຕ້ອງພວກອູ້ກ້ອງພຸ້ນແຫຼະ. ແມ່ນອູ້ທົມບໍ່? ແມ່ນແລ້ວ ມາເບິ່ງ ມາເບິ່ງຊ່ອຍກັນນະ. ກໍຍັງບໍ່ຈັກ ພວກອູ້ກ້ອງມານີ້ພຸ້ນເດີ. ແມ່ນບໍ່ຜູ້ອູ້ນີ້? ໃສ່ ຖາມວ່າແມ່ນອູ້ທົມວ່າຊັ້ນ. ເຈົ້າຊື່ ເຈົ້າແມ່ນບໍ່ລະອູ້ທົມ ຫີອູ້ທົມ? ແມ່ນ. ໂອ້ຍ ແລ້ວຜູ້ຂ້ອຍຫາກະຈົ່ມ ຜູ້ຂ້ອຍຍັງວ່າບໍ່ເຫັນ ເຈົ້າຍັງຊິບໍ່ຈັກໝູ່ເຮົາເນາະ. ບໍ່ທັນໄດ້ເກີດພວກນີ້ ຍັງເປັນລູກຂອງພໍ່ແອ. ເຈົ້າຈື່ບໍ່ອີ່ພໍ່? ຍັງແຕ່ພໍ່ແອ ເຫຼືອແຕ່ອີ່ພໍ່ແອ ວ່າຊິບອກ ເຫຼືອແຕ່ພໍ່ແອຫັ້ນແຫຼະ. ບໍ່ຢາກໄດ້ຍິນເນາະ ບໍ່ຕ້ອງໄຫ້ຕິລະ ໂອ້ຍ ດີໃຈຈົນໄຫ້. ເອົ້າ ກໍ ຊິພາລູກພາຫຼານໄຫ້ລະເຈົ້າກໍໄດ້. ໜ້ອຍອົກໜ້ອຍ ຂອຍໃຈເນາະ. ອີ່ແມ່ໃຫຍ່ລາວກໍຈົ່ມຫາເຈົ້າຫັ້ນແຫຼະ. ແຕ່ກີ້ເພິ່ນກໍນຳຫາເຈົ້າເນາະ ເພິ່ນກໍໄປນຳຫາເຈົ້າຮອດຢູ່ກຸງເທບພຸ້ນໄດ໋ ຫັ້ນກໍກ່າວວ່າເຈົ້າບໍ່ເສຍຫັ້ນ ເພິ່ນເວົ້າໃຫ້ຟັງ. ມາຢາມ ແມ່ນ ແຕ່ຄາວແຕ່ກີ້ມັນກໍບໍ່ຄືດຽວນີ້ເນາະ ຕິດຕໍ່ກັນຍາກ. ຈະຢູ່ຈັງຫວັດໃດຊັ້ນດຽວນີ້? ດຽວນີ້ຢູ່ມະຫາສາລະຄາມ ຢູ່ບ້ານເມຍ. ໂອ້ ຢູ່ສາລະຄາມບໍ? ໄດ້ລູກຈັກຄົນລະດຽວນີ້? ເມຍຢູ່ຄູ່ມື້ນີ້ ຜູ້ຍິງໜຶ່ງກັບຊາຍໜຶ່ງ. ໂອ້ ເມຍເກົ່ານັ້ນ ເຂົາເປັນເຈົ້າເປັນນາຍໄປແລ້ວ. ໂອ້ ບໍ່ມີໂທລະສັບ ຂ້ອຍບໍ່ມີໂທລະສັບ ໂທລະສັບຕາຍ. ບໍ່ໄດ້ລະໂທເຂົ້າມາ ແຕ່ຂອງ ດຽວຈະເອົາເບີອັນນີ້ ພໍ່ອູຕິມໄວ້ເດີ ເອົາເຟສອູຕິມໄວ້ ຈະຈື່ບໍ່ອູຕິມນີ້ ປ້າຕິມ. ໂອ້ຍ ອູຊິງ ຄື ຈະຈື່ບໍ່ປ້າຕິມເຮົາຫັ້ນ? ເອົ້າ ລາວໄປຕັ້ງແຕ່ນ້ອຍໆພຸ້ນເອີຍ ແຕ່ຍັງ ອັນນີ້ເດ້ ແມ່ໃຫຍ່ກຸ້ນຫັ້ນ ຈະຈື່ບໍ່ເອື້ອຍ ອີແມ່ໃຫຍ່ຫັ້ນ? ສະບາຍດີ ຈື່ບໍ່? ບໍ່ຈື່. ໂອ້ຍ ເຮົາຄືວ່າຈື່ໂຕ ໄປຢູ່ໃສລະດຽວນີ້? ວ່າແມ່ນໃຜ? ໝໍເສີດແຫຼະນີ້ເດີ. ໝໍເສີດ ໂຢ ໄປຊ່ຳດຽວ ຫຼິ້ນນຳກັນ. ໃຫ້ລາວຈັບໂທລະສັບໂລດ. ບັກນັດເດ້. ຮະ? ບັກນັດ. ນັ້ນແຫຼະ ຂ້ອຍຢູ່ໜ້າມັນພຸ້ນແຫຼະເວີຍ. ຈື່ແຕ່ຊື່ ຜູ້ໃດນີ້? ແຕ່ວ່າໜ້າຄົນນີ້ເຈົ້າບໍ່ຮູ້ດອກ. ນິດ ອ້າຍໃຫຍ່ ອ້າຍຜູ້ໃຫຍ່. ເອົ້າ ໂອ້ ໂດຍ ໂດຍ ເພິ່ນຢູ່ໃສລະ?